ພັດ ລົມພັດແລ້ວມັນປິວເດ້ ຄຳວ່າອັນຍ່າງບັດພາດຫົວມັນກິ້ງລົງໃສ່ຫົວນີ້ ພໍແລ້ວເດ້ເນາະ ໂດຍ ນີ້ ຄັນເຮົາບໍ່ໃສ່ມັນພັດເງີງເດ້ບັດນີ້ ຄັນບັດລົມພັດ ອໍ ເວລາເຫຼັກຕະປູບໍ່ມີບໍ່? ເຫຼັກຕະປູມັນຖອນໄປແລ້ວ ມີຫຍັງມັນຖອນນີ້ ອໍ ມັນເກົ່າແລ້ວເນາະ ມັນເກົ່າ ເອົາໝາກຂີ້ຫີນເຕັງໄວ້ ໄມ້ຕະປູພັງ ແຕ່ບໍ່ເຕັງແຮງເພິ່ງລົມພັດ ຕ່າງໆໆ ທາງເພກໍບໍ່ໄດ້ຍິນ ຜູ້ເຖົ້າໄດ້ເຈັບແຂ້ງເຈັບຂາລາວວ່າ ຄັນເຮືອນສູງກໍຂຶ້ນບໍ່ໄດ້ ຂຶ້ນ ຄືຍິ້ມເກັ່ງແທ້ ຂຶ້ນຍາກລົງຍາກ ເອີຍ ຍິ້ມເກັ່ງແທ້ວະ ອາລົມດີເນາະມື້ນີ້ເນາະ ອາລົມດີແທ້ວະ ໂອ້ຍ ຕຳອີກແລ້ວ ເອົ້າ ກາບທັກທາຍສະບາຍດີພີ່ນ້ອງ ສະບາຍດີ ແລະ ສະຫວັດດີແມ່ໆ FC ທຸກຄົນທຸກທ່ານເດີ ທີ່ຄອຍຕິດຕາມຮັບຊົມ ແລະກະເປັນກຳລັງໃຈໃຫ້ພີ່ນ້ອງເອີຍເນາະ. ໂດຍພີ່ນ້ອງ ພົບພໍ້ກັນກັບຕູ້ສິດປັນສຸກພີ່ນ້ອງເອີຍ. ຫຼັງຈາກທີ່ວ່າອອກມາແຕ່ຫາຄຳຫຼ້າເນາະທຸກຄົນ ຕອນນີ້ຕູ້ສິດກໍໄດ້ເດີນທາງມາຫາສາວຈ້ອຍພີ່ນ້ອງເນາະ ເປັນເຂດທີ່ວ່າເອື້ອຍກຶມລາວຊ່ວຍເຫຼືອຢູ່ນີ້ເນາະ ຄືວ່າສາວຈ້ອຍນີ້ລາວກະລ້ຽງແມ່ ແມ່ກະເຖົ້າພີ່ນ້ອງເອີຍເນາະ ແມ່ລາວນະ ລາວກະຍອມຮັບວ່າລາວກະຫຼິ້ນຢາ ແຕ່ວ່າບໍ່ເຄີຍຕີແມ່ ບໍ່ເຄີຍຂີ້ລັກ ມີແຕ່ແບບວ່າ ກະຄືວ່າຫັ້ນແຫຼະພີ່ນ້ອງເນາະ ມັນກະບໍ່ດີດອກ ແຕ່ເຮົາກະ ຕູ້ສິດກະມາທຸກຄັ້ງ ກະພະຍາຍາມທີ່ວ່າໃຫ້ກຳລັງໃຈລາວ ແລ້ວກະບອກວ່າມັນບໍ່ດີຫັ້ນແຫຼະເນາະ ເປັນໄປໄດ້ກະໃຫ້ອອກ ໃຫ້ຢ່າພີ່ນ້ອງເນາະ. ແຕ່ວ່າບາງເທື່ອກະເຮົາມາຫາເນາະ ແລະເຮົາໃຫ້ກຳລັງໃຈກັນ ບໍ່ຢຽບຢ່ຳກັນ ເວົ້າງ່າຍໆຊະເນາະ ບາງທີອາດຊິເຮັດໃຫ້ຄົນຄົນໜຶ່ງນີ້ກັບໂຕກັບໃຈກໍເປັນໄດ້ພີ່ນ້ອງເນາະ ເພື່ອຫຍັງ ກະອີ່ຕົນແມ່ລາວແຫຼະ ເຖົ້າແຫຼະທຸກຄົນເອີຍເນາະ. ລາວກໍເວົ້າວ່າກ່ອນລາວຊິຕິດນະ ລາວໄປທຳງານຢູ່ໄທ ແລ້ວກໍຖືກຂາຍເຂົ້າຊ່ອງເຂົ້າຫຍັງ ແລ້ວກໍເຂົາບັງຄັບໃຫ້ເສບຢາເສບຫຍັງ ແລ້ວມັນລະຕິດມາເລີຍພີ່ນ້ອງເອີຍເນາະ. ຄັນວ່າແມ່ນແທ້ກໍອີ່ຕົນເນາະ ຕາອີ່ບາບຢູ່ໃດ໋ ໄປຍ້ອນຄວາມທຸກຍາກເດ້ພີ່ນ້ອງເອີຍເນາະ ໄປທຳງານເດ້. ໂອເຄທຸກຄົນ ດຽວຕູ້ສິດຊິພາທຸກຄົນເຂົ້າໄປຖ່າຍຄລິບເນາະ ອັບເດດນຳກັນເນາະ ບາງທີມີຜູ້ຫຼັກຜູ້ໃຫຍ່ຢາກທຳບຸນ ຢາກຊ່ວຍເຫຼືອ ຢາກໃຫ້ເຂົ້າໃຫ້ນ້ຳຜູ້ເລັກຜູ້ນ້ອຍກໍມີເນາະ. ແລະໄດ້ຍິນຂ່າວວ່າເອື້ອຍກຶມວ່າຊິເຮັດຫຼັກຮົ້ວໃຫ້ເດ້ພີ່ນ້ອງ ເຮັດຫຼັກຮົ້ວເຮືອນໃຫ້ເນາະ. ໄປພີ່ນ້ອງ ດຽວໄປອັບເດດນຳກັນເນາະ ກະດີໃຈຂອບໃຈເພິ່ນເນາະ ຂອບໃຈເອື້ອຍກຶມທີ່ອັນນັ້ນພີ່ນ້ອງເອີຍເນາະ ທີ່ຊ່ວຍເຫຼືອ. ໄປ ເຂົ້າໄປນຳກັນພີ່ນ້ອງເອີຍ ໄປ. ໄປທຸກຄົນ ດຽວໄປເຮືອນສາວຈ້ອຍນຳກັນ ເຮືອນປ້າແອ. ພີ່ນ້ອງເອີຍເນາະ ສັງຄົມຢາເສບຕິດຢູ່ໃສກໍມີ ປະເທດໃດກໍມີ ຫຼີກລ່ຽງບໍ່ໄດ້ພີ່ນ້ອງເອີຍເນາະ ຊິວ່າຈັ່ງໃດ. ແດດບໍ່ ແດດ. ສະບາຍດີບໍ່ວຽງ? ໂດຍ ສະບາຍດີ ສະບາຍດີ. ປໍ ສາວຈ້ອຍຄືແຕ່ງໂຕເຊັກຊີແທ້ມື້ນີ້ບໍ່? ປໍ ເຈົ້າຊິແຕ່ງໂຕເຊັກຊີຂະໜາດມື້ນີ້. ເອີ ຄຸນຈິໂຮ່ FC ຂ້ອຍເຫັນໂລດ ມີຜູ້ຫຼົງມັກແລ້ວບໍ່ແຮງເດ້ນີ້. ເອົາເຂົ້າມາ. ຂ້ອຍຫາແນວອັນ ນັ່ງ ຫາແນວຕັ້ງ ຕັ້ງກ້ອງຂ້ອຍ ຂ້ອຍບໍ່ນັ່ງດອກ. ຕັ້ງກໍມີອັນດຽວ. ສະບາຍດີເດີ. ສະບາຍດີ. ມາແຕ່ຂຸດຈິລໍບໍ່ສາວຈ້ອຍ? ໂດຍ. ໂອ້ຍ ສະເພາະຈັ່ງແຕ່ງໂຕເຊັກຊີແລ້ວແທ້ເນາະ. ແລ້ວຊິໄປທາງປ່າໄດ້ລະບໍ່? ທາງປ່າບາດນີ້ ໄປທາງຢູ່ໃສ? ປ່າແຄມເຮືອນເຂົາຢູ່ບ້ານໃຕ້. ເຂົາຈ້າງບໍ່? ເຂົາຈ້າງແສນໜຶ່ງ. ຈ້າງແສນໜຶ່ງ ກວ້າງເຕີບບໍ່? ເຮັກຕາໜຶ່ງ. ບໍ່ນາ ກວ້າງກວ່າຫວ່າງປ່າຫຍ້າ. ຈັກແມັດ ຈັກແມັດ ຄູນຈັກແມັດ? ປະມານ 5 ແມັດປາຍ. 5 ແມັດປາຍ. ຫ້ວຍ 5 ແມັດປາຍຄືໄດ້ດີແທ້ ແສນໜຶ່ງ. ປ່າຫຍ້າ ພວກຫຍ້າຄິວເດ້ ມັນກະຊິ ຖາງເອົາຕິ ລົກບໍ່ໄດ້ດອກ. ຫຍ້າຄິວຕ້ອງໄດ້ຖາງແນ່ເນາະ. ຊ່ຳບໍ່ເດີ່ນເຮືອນເຈົ້ານີ້? ປະມານນີ້. ແຕ່ວ່າຖາງ ລວງຍາວນະ ສັ້ນໆ ຂ້ານີ້ມັນ 5 ແມັດ ແຕ່ວ່າມັນຍາວບໍ່? ຄວາມກວ້າງ 5 ແມັດ. ບໍ່ ຄວາມຍາວ 5 ແມັດ ຄວາມກວ້າງແມັດດຽວ. ເອົາເລີຍ ແບບຍາວລອງເຮືອນເຂົ້າໄປນະບໍ່? ແມ່ນ ມັນຍາວລອງເຮືອນ ແບບຄືເຮືອນເປັນແບບຕິດກັນແບບນີ້. ຊ່ຳບໍ່ເດີ່ນເຮືອນເຈົ້ານີ້? ນີ້ແບບນີ້ ເຮືອນຂ້ອຍກັບຮົ້ວ. ແລະ ແລະ ຍາວໄປຕາມ ແຕ່ເພິ່ນໃຫ້ ຍາວໄປຕາມແລວຮົ້ວ. ເພິ່ນໃຫ້ເອົາຮາກເອົາຫຍັງມັນອອກນຳບໍ່ຈັກເນາະປະ. ໄດ້ແສນໜຶ່ງ. ໂອ້ຍ ເພິ່ນວ່າໃຫ້ແສນໜຶ່ງ ເພິ່ນວ່າ. ແຕ່ເພິ່ນລາງເທື່ອເພິ່ນກໍຢາກຈ້າງໃຫ້ລາວມີວຽກເຮັດເດ້. ແມ່ນໆໆ. ແດດກ່ອນ ອັນບິດແດດກ່ອນ ດອກແດງໆ ທີ່ ມັນອັນນັ້ນ ແດດອ່ອນ ແດດອ່ອນ. ໄປຕອນນີ້ມັນຮ້ອນແດດເດ້. ແດດກຳລັງນັ້ນ ສອງມື້ແລ້ວເດ້ ແດດແຮງເນາະ. ແມ່ນ ບໍ່ໄດ້ເຫັນຝົນ ບັດຝົນຕົກກໍຕົກກໍດີເດ້. ຕົກອີ່ຫຼີອະລໍເບິດມື້ເບິດມື້ ຝົນຕົກກະເຮັດສາກແຜ່ນບໍ່ຕິດ. ຊ່ວງຝົນຕົກພາກັນຢູ່ຈັ່ງໃດ? ຢູ່ໃນນີ້ແຫຼະ. ຢູ່ເຮືອນນີ້ຕິ? ຢູ່ເຮືອນນີ້ແຫຼະ ບໍ່ໄປໃສແຫຼະ ບໍ່ໄດ້ລົງຮອດເຮືອນແລ້ວ ຝົນຕົກ. ແຖວນີ້ລຳແລ້ວບໍ່ແລ້ວນາ ແຖວນີ້ເນາະ? ຍັງ ຜູ້ຍັງກໍຍັງ ຍັງກໍບໍ່ຫຼາຍເນາະ. ສ່ວນຫຼາຍຄົນຫວ່ານບໍ່ ຄືຄົນລຳແຖວນີ້? ຜູ້ຫວ່ານກໍຫວ່ານ ຫວ່ານຫຼາຍກວ່າຜູ້ດຳ ເນາະ. ແມ່ນໂຄກແລ້ວເບິດແລ້ວບໍ່? ກໍຍັງມີຜູ້ອັນທີ່ເຂົາບໍ່ຄ່ອຍຫວ່ານເດ້. ບາງຄົນວ່າເຂົາຍັງບໍ່ເຄີຍຫວ່ານ ແລະເຂົາບໍ່ຫວ່ານ ຍັງກໍບໍ່ຫຼາຍດອກ ຊ່ວງຍັງເລັກນ້ອຍແຫຼະ. ແຕ່ສ່ວນຫຼາຍບາງເຈົ້າເຂົາກໍຫວ່ານເບິດທົ່ງເລີຍ ຫວ່ານເບິດທົ່ງ ຫວ່ານເລີຍ ສອງທົ່ງສາມທົ່ງເຂົາກໍຫວ່ານເນາະ. ແມ່ນໆ ເຂົາບໍ່ ດຳ ດຳມັນເປືອງເງິນຫຼາຍ. ຕ້ອງໃຊ້ທຶນ ທຶນ ຈ້າງຄົນ. ແມ່ນ. ຈ້າງຄົນບໍ່ພໍ ແລ້ວກັບເຂົ້າກັບນ້ຳອີກບາດນີ້ ມື້ນີ້ ຫວ່ານ ບາງຄົນກໍໄດ້ ຄືວ່າແນ່ ຫວ່ານກໍບາງຄົນກໍເຮັດບໍ່ເປັນກໍບໍ່ໄດ້ ມັນຂຶ້ນຢູ່ກັບເຮົາເຮັດຫັ້ນແຫຼະ. ບາງຄົນກໍໄດ້ແຕ່ຫຍ້າແລ້ວຕິ. ຫຍ້າຫຼາຍ. ໄດ້ຫຼາຍເຕີບບໍ່ ອັນນັ້ນ ກິໂລໄປຂຸດກິນນີ້? ໄດ້ໜ້ອຍໜຶ່ງ ປະມານບໍ່ຮອດ 100 ເນາະ. ຫົກກອງໜຶ່ງກິໂລ. ເມື່ອວານນີ້ໄດ້ຫຼາຍບໍ່ວານ? ວານນີ້ໄດ້ແປດກອງ ແປດກອງກໍ 70 ເລີຍ. ມາແລ້ວ ມາແລ້ວຕ້ອງໃສ່ຂີ້ມັນ. ມາແລ້ວຕ້ອງໃສ່ຂີ້ມັນ. ບໍ່ມີບໍ່ ແບບເຮົາເອົາໄປຂາຍໂລດ ບໍ່ມີບໍ່? ບໍ່. ໂອ້ ມາແລ້ວໃສ່ຂີ້ກ່ອນ. ມາແລ້ວຕ້ອງໄດ້ທຳຄວາມສະອາດຂ້າງໃນເນາະ. ແຊ່ນ້ຳເກືອຮຽບຮ້ອຍ. ຜູ້ເຂົາບໍ່ຄັກ ເຂົາເມືອເຂົາກໍແຊ່ໃໝ່ອີກກໍມີ. ນຳບ້ານເຮົາບັດ ຂາຍເປັນໂຕບໍ່? ຂາຍເປັນໂຕໄດ້ອັນ. ເອົາ ບໍ່ໄດ້ໃສ່ຂີ້. ໂຕເທົ່າໃດບາດ? ສາມໂຕພັນໜຶ່ງບໍ່? ສາມໂຕພັນເນາະ. ໄດ້ມາແລ້ວນັບຂາຍໂລດອັນ. ໂອ້ ໄປຂຸດເອົາກໍເມື່ອຍເດີ. ເພື່ອຊິໄດ້ມັນກໍບໍ່ແຮງນະ. ອັນນີ້ 15 ໂຕ 10 ພັນ ເທົ່າໃດຊະ? ຈັກໂຕພັນໜຶ່ງ? ໃສ? 15 ໂຕ 10 ພັນ ລາວຂາຍ 15 ໂຕ 10 ພັນ. ແມ່ນ. ໂຕລະ 800. ເອີ ມັນກໍໂຕລະເກືອບພັນໜຶ່ງ. 800 ໄປໆ ຫາ 900 ກີບເນາະ. ຍັງສຽງປອກໆໆໆ ບໍ່ແມ່ນ. ໂອ້ຍ ກຶມເນາະ. ສຽງໄກ່ບໍ່? ເອີ ກຶມເນາະ ແຊັດມາ. ເອີ ສຽງຂໍ້ຄວາມບໍ່ນະ? ເອີ ວ່າສຽງຫຍັງ? ຄືສຽງໄກ່ຕອດບໍ່? ພາກັນໄດ້ຫຍັງກິນເຂົ້າທ່ຽງມື້ນີ້ນະ? ໄປ ມື້ນີ້ຫະ ກິນອັນນະ ໄຂ່ ໄຂ່ ຕົ້ມໄຂ່. ເອີ ໄຂ່ສາວກຶມຊື້ໃຫ້ບໍ່? ແມ່ນ. ພໍໄດ້ກິນເນາະ. ແມ່ນ. ມື້ວານນີ້ກິນປ່ອງປາ ມື້ນີ້ກິນໄຂ່ ມື້ແລງກິນຕົ້ມໜໍ່ໄມ້. ອັນນີ້ຕົ້ມໄວ້ກິນມື້ແລງພຸ້ນບໍ່? ເອີ. ເອີ ຕົ້ມໄວ້ກິນມື້ແລງ ຕົ້ມໄວ້ກິນມື້ແລງພຸ້ນເດ້ພີ່ນ້ອງເອີຍ ຕົ້ມໜໍ່ໄມ້. ຢູ່ກັນແບບນີ້ແຫຼະພີ່ນ້ອງ ເພິ່ນຊິອອກລິງຢູ່ເບິ່ງເຮືອນເຮົາອັນນັ້ນກ່ອນ. ຮ້ອນນຳແສງໄຟນີ້ຫວາ? ຮະ? ຮ້ອນແສງໄຟ. ເອີ ນີ້ລາວຕົ້ມໜໍ່ໄມ້ໄວ້ກິນກັບແມ່ລາວ. ມື້ນີ້ຄືແຕ່ງຕົວຫຼໍ່ແທ້ ອ້າຍຕຸສິດ? ຮະ? ມື້ນີ້ຄືຫຼໍ່ ເອົາເລີຍ ຜິດປົກກະຕິເດ້. ເອົາແລ້ວບາດນີ້ ບໍ່ວຽງມາດູຈັກ 5,000 ຄ່າຍ້ອງ. ອ້າຍວຽງແຮ່ງຫຼໍ່ເດ້ພຸ້ນນະ ພຸ້ນ ອ້າຍວຽງພຸ້ນ. ອັນນີ້ບ່ອນລ້າງຖ້ວຍລ້າງຫຍັງບໍ່ອັນນີ້ນະ? ແມ່ນ. ພີ່ນ້ອງ ບ່ອນລ້າງຖ້ວຍລ້າງບ່ວງ. ຫ້ອງນ້ຳເນາະ. ເກີດ ຫ້ອງນ້ຳ ເລີຍ ໄມ້ບຸ້ມແລ້ວບາດນີ້. ບ່ອນລ້າງຖ້ວຍລ້າງບ່ວງໄດ໋ພີ່ນ້ອງ ຢູ່ນີ້ ເຮືອນຊານບ້ານຊ່ອງເພິ່ນ. ອາບນ້ຳຢູ່ໃສ ຢູ່ນີ້ບໍ່? ໃນຫ້ອງນ້ຳ. ເຂົ້າໄປອາບຢູ່ໃນ. ແຕ່ຄັນຝົນຕົກກໍ ໂອ້ຍ ປຽກຄືເກົ່າແລ້ວນີ້. ເຮີ້ຍ ຝົນຕົກແຮງຄັກແດ່ນະ. ເຢັນບໍ່? ເອີຍ ຝົນຕົກກະເຂົ້າໄປອາບຢືນໂລດແລ້ວ. ບໍ່ຢາກຕັກນ້ຳບໍ່? ມັນຈັ່ງບໍ່ຍາກຕັກນ້ຳໄດ໋ນະ. ແມ່ນ. ເອົາວຽງຍັງບໍ່ຈັກບ່ອນມັນຄັກບໍ່ນະ. ແຕ່ອາບນ້ຳຝົນໄດ້ບໍ່? ເອົາແຫຼະ ມັນກະເຢັນຈ້ວຍໆໂລດແລ້ວເວາະ. ບ່າວວຽງໄປຣີວິວ. ຫຼຸດອອກ. ລົມພັດນະ ອ້າຍຕຸສິດ. ໂດຍ ໂດຍ ໂດຍ. ລົມພັດແລ້ວມັນປິວໄປເບິດ. ເອົາ ຄັນວ່ານັ້ນກະບໍ່ຫຼັງໃຫຍ່ກະໃຫ້ມັນຊາສູງກວ່ານີ້ໜ້ອຍໜຶ່ງ ພີ່ນ້ອງເອີຍເນາະ. ແມ່ນ. ຫຼືວ່າເຮັດສູງ ມີກ້ອງຕາລ່າງເຮືອນບໍ່? ແບບນັ້ນກໍມັກຢູ່ບໍ່? ໂອ້ຍ ບໍ່ມັກເລີຍເຮືອນສູງ. ປ້າແອຂຶ້ນຍາກລົງຍາກ. ຂຶ້ນຍາກລົງຍາກ ບໍ່ຢາກຂຶ້ນຫົວກະໄດ. ໃຫ້ລື່ນນີ້ໜ້ອຍໜຶ່ງ. ລື່ນນີ້ໜ້ອຍໜຶ່ງ. ມີຂ່າວດີຢູ່ບໍ່ເລື່ອງເຮືອນເລື່ອງຊານ ສາວກຶມລາວມານີ້? ຈັກແຫຼະ. ຮະ? ຈັກແຫຼະ. ແລ້ວແຈ້ງບໍ່ວ່າມີເຮືອນມີຫຍັງ? ມີແຕ່ຮົ້ວເຮືອນກ່ອນບໍ່? ມີແຕ່ຮົ້ວເຮືອນກ່ອນ. ເພິ່ນຊິເຮັດຮົ້ວໃຫ້ກ່ອນບໍ່? ແມ່ນ. ເອື້ອຍສະຫຼ້າບໍ່? ຮົ້ວກະຊິບໍ່ຫຼາຍປານໃດ ເບິດບໍ່ຫຼາຍ ເພາະວ່າທາງນີ້ມັນເປັນຮົ້ວເດ້ພີ່ນ້ອງ ທາງຂ້າງ. ຮົ້ວກະໃສ່ຫຼັກໃໝ່. ຮະ? ເປັນແຕ່ທາງນີ້ແຫຼະ ທາງນີ້ກະໃສ່ຫຼັກໃໝ່. ໃສ? ມັນເປັນແຕ່ທາງນີ້ ທາງຮົ້ວ. ອັນນັ້ນແຫຼະຍັງວ່າ ແຕ່ວ່າທາງໜ້າບັດເຮົາຕ້ອງໄດ້ໃສ່ໃໝ່ ກັບທາງໜ້ານີ້ ໃສ່ໃໝ່. ທາງຂ້າງນີ້ກະເປັນຮົ້ວແລ້ວ ເປັນຮົ້ວແບບຮົ້ວຂ້າງເຮືອນເພິ່ນເຮັດນີ້ແລ້ວ. ມີແຕ່ເຮັດສອງຂ້າງ ມີແຕ່ເຮັດໂຕນີ້ກັບໂຕນີ້. ຕາໜ່າງບໍ່? ຕາໜ່າງບໍ່ມາອ້ອມ? ໃສ່ຕາໜ່າງ. ໂອ້ ເສົາປູນໃສ່ຕາໜ່າງ. ໂອ້ ແລ້ວກໍຊິມາເທບົນອັນນີ້ ເທບົນກອກນ້ຳ ເທກອກນ້ຳໃຫ້. ແມ່ນ. ເທກອກນ້ຳແຫຼະ ເຮົາເຮັດເປັນຄອງພຸ້ນ ເປັນຄອງລົງໄປລຸ່ມ ຄອງລົງໄປຂ້າງຫ້ອງນ້ຳຫັ້ນກໍໄດ້. ໃຫ້ມັນນ້ຳໄຫຼລົງໄປພຸ້ນເລີຍ ເຮັດຄອງລົງໄປພຸ້ນເລີຍ. ແມ່ນ. ສະອາດສະອ້າງ. ແລ້ວກໍເຮັດນານຜັກ ຊິເຮັດນານຜັກ ເຮັດນານຜັກ ໄດ້ກໍເຮັດນານຜັກຢູ່ນີ້ເນາະ. ທາງໜ້າ ດິນງາມໃຊ່ ດິນເຜົາຖ່ານເດ້ນີ້. ນີ້ ເອົາເຕັງເດ້ ມັນບໍ່ມີເຫຼັກຕະປູເລີຍເຕັງ ເຕັງເດ້ ບໍ່ໃຫ້ລົມພັດ ລົມພັດແລ້ວມັນປິວເດ້. ເອົາເຫຼັກ ເອົາກ້ອນຫີນເຕັງແມ່ນ. ຄຳວ່າອັນຍ່າງບັດພາດຫົວມັນກິ້ງລົງໃສ່ຫົວນີ້ ພໍແລ້ວເດ້ເນາະ. ໂດຍ ນີ້ ຄັນເຮົາບໍ່ໃສ່ມັນພັດເງີງເດ້ບັດນີ້ ຄັນບັດລົມພັດ. ອໍ ເວລາເຫຼັກຕະປູບໍ່ມີບໍ່? ເຫຼັກຕະປູມັນຖອນມາແລ້ວເດ້ ມີແລ້ວມັນຖອນນີ້. ອໍ ມັນເກົ່າແລ້ວເນາະ ມັນເກົ່າ. ເອົາໝາກຂີ້ຫີນເຕັງໄວ້ ໄມ້ຕະປູພັງ ແຕ່ບໍ່ເຕັງແຮງເພິ່ງລົມພັດ ຕ່າງໆ ທາງເພກໍບໍ່ມີ. ຜູ້ເຖົ້າໄດ້ເຈັບແຂ້ງເຈັບຂາລາວວ່າ ຄັນເຮືອນສູງກໍຂຶ້ນບໍ່ໄດ້ ຂຶ້ນ ຍິ້ມເກັ່ງແທ້ ຂຶ້ນຍາກລົງຍາກ. ເອີ ຍິ້ມເກັ່ງແທ້ວະ. ອາລົມດີເນາະມື້ນີ້ເນາະ. ອາລົມດີແທ້. ໂອ້ຍ ຕຳອີກແລ້ວ ສອງເທື່ອໄດ້ນີ້. ເຂີນຈະຈ້ອຍຍ້ອງວ່າຫຼໍ່ນະມື້ນີ້ແມ່ນ. ອ້າວ ກໍຫຼໍ່ເບິດສອງຫັ້ນແຫຼະເນາະ ມານຳກັນ ບໍ່ຫຼໍ່ເບິດສອງຊິວ່າແນວໃດ. ຈັກໜ້ອຍມັນຊິເສຍໃຈຜູ້ໜຶ່ງແນ່ເນາະ. ໂດຍ ແມ່ນ. ເວົ້າຜູ້ໜຶ່ງຫຼໍ່ ຜູ້ໜຶ່ງບໍ່ຫຼໍ່ ເສຍໃຈເດ້. ອັນຊິ ບ່າວວຽງຊິຕິດຕໍ່ຜູ້ບ່າວຕ່າງປະເທດໃຫ້ເອົາບໍ່ ຈ້ອຍ? ຢ້ານບຸນບໍ່ຮອດເພິ່ນ. ເທື່ອມີຜູ້ມັກຜູ້ຮັກ ເວົ້າບໍ່ໄດ້ ນ້ອງແດງຍັງມີຜູ້ມັກເນາະ. ເນາະ ແມ່ນ ເວົ້າບໍ່ໄດ້ ໄດ້ຊິເປີດຢູ່ບໍ່ ເປີດໃຈຢູ່ບໍ່? ມີຊະຜູ້ມັກຊິ ໂອ້ຍ ເມືອງເວົ້າບໍ່ໄດ້ໃດ໋. ເວົ້າບໍ່ໄດ້ເນາະ. ໂອ້ຍ ສານິງສາເນນເຮົາກໍບໍ່ຈັກໄດ໋ ພີ່ນ້ອງເອີຍ ເວົ້າບໍ່ໄດ້ໃດ໋ ຄົນເຮົາມອງບໍ່ເຫັນອະນາຄົດເນາະ. ເອົາ ຕອບນະແມ່. ອ້າວ ຈັກຊິໃຫ້ຕອບແນວໃດເນາະ ກໍເປີດທຸກເທື່ອເນາະ. ເປີດທຸກເທື່ອ ຢ້ານບຸນບໍ່ສົມເພິ່ນຊື່ໆ ຢ້ານບຸນບໍ່ສົມເພິ່ນ ເອົາຫຍັງ ເວົ້າບໍ່ໄດ້ໄດ໋ ລາງເທື່ອເນາະ. ຕໍ່ໄປລາວ ເລີກໃນສິ່ງທີ່ມັນບໍ່ດີເນາະ ສາວຈ້ອຍເນາະ. ໂດຍ ແມ່ນ. ເລີກໃນສິ່ງທີ່ມັນບໍ່ດີ ແບບຮ່າງກາຍເຮົາ ຫຼືວ່າມາຫຍັງມັນກັບຂຶ້ນມາດີຂຶ້ນ ແຕ່ລະເທື່ອ ແຕ່ລະເທື່ອມັນກໍອາດຈະອັນນັ້ນໄປ ພີ່ນ້ອງເອີຍ. ນ້ອງແດງກໍຍັງມີຜົວເຮີ້ຍ ສາວເນາະ. ລາວຊິຄິດວ່າລາວຊິມີຜົວເດ້ ຊັ້ນນ້ອງແດງກະເວົ້າບໍ່ໄດ້ເດ້ເຮີ້ຍ. ປັບປຶບ ແລ້ວຕິດຕໍ່ໃຫ້ແດ່ວ່າ. ເຈົ້າບໍ່ແມ່ນແລ່ນໄປຫາຜູ້ບ່າວໄປຈັກເທື່ອນີ້ບໍ່ວ່າ? ວ່າໄປຫາໝູ່ຕິ? ຫາໝູ່. ໄປຊວນເຂົາໄປທາງປ່າບໍ່? ບໍ່ນະ ເຂົາ ທາງຜູ້ດຽວນີ້ແຫຼະຕິ? ສາວກຶ້ມບໍ່ໄດ້ມາບໍ່ມື້ນີ້? ບໍ່ຮູ້ເລີຍ ເພິ່ນໂທມາ ຊຸມເຈົ້າບໍ່ຊິມາ ເພິ່ນໂທມາ. ແມ່ນໆໆ. ເຮົາ ລົດນີ້ບໍ່ແມ່ນລົດສາວກຶ້ມເນາະ ລົດອີກ ບໍ່ ບໍ່ ຄົນລະຄັນ ຄົນລະຄັນ. ເພິ່ນບໍ່ໄດ້ ຢ້ານເພິ່ນບໍ່ໄດ້ມາ ຫຼືວ່າແນວໃດ? ໂທມາ ຢ້ານແຕ່ຂ້ອຍບໍ່ຢູ່ເຮືອນ. ແມ່ນໆ ລາວໂທມາໃສ່ກ່ອນ. ໂດຍ. ສີຄືກັນເນາະ ກັບລົດອ້າຍກຶ້ມ ອັນດຽວກັນ. ບັດນ້ຳກິນນ້ຳຫຍັງເດ້ ໄປເອົານ້ຳຢູ່ໃສມາກິນ? ຊື້. ຊື້ເອົາບໍ່? ຊື້ກະຕຸກນ້ຳອະນາໄມ. ອໍ ຊື້ແລ້ວມາຕອກອົງນີ້. ເອົາກະຕຸກເມືອ. ອໍ ແບບມີຄົນມາສົ່ງບໍ່? ມີຄົນສົ່ງນ້ຳ ຊື້ນຳເຂົາເຈົ້າ. ຊື້ແລ້ວຖອກໃສ່ກັນກະຕິກເອົາ. ຖອກໃສ່ກະຕິກ. ອໍ ໂດຍ ຊື້ນ້ຳຊື້ຫຍັງແລ້ວຖອກໃສ່ກະຕິກ ແຕ່ເກັບໄວ້ ຂອງເຂົາແລ້ວເອົາກະຕຸກເມືອເນາະ. ແມ່ນ. ແບບກະຕຸກ ເຮົາບໍ່ໄດ້ຊື້ກະຕຸກເຂົາເດ້. ອໍ ເຂົາມາຊື້ກະຕຸກກະແພງອີກ. ແມ່ນ. ມັນໄດ້ກິນໄດ້ຈັກມື້? ເຂົາສົ່ງຄູ່ມື້ບໍ່? ສອງມື້ເຂົາສົ່ງເທື່ອໜຶ່ງ. ມັນກຸ້ມຢູ່ບໍ່ບັດນີ້? ເອົາ ສົມມຸດວ່າ ອາທິດໜຶ່ງ. ຫາ ຕຸກໜຶ່ງນະ. ເອົາ ກິນນ້ຳໜ້ອຍອີ່ຫຼີ ໃສ່ຊຸມເຈົ້າກະ ຖອກໃສ່ຖັງມ້ຽນແດ່. ມັນເຫຼືອນີ້ກະຖອກໃສ່ຖັງມ້ຽນ. ຊາເຮືອນເຮົາຕຸກອັນນັ້ນນະ ກິນປະມານສາມມື້ກະເບິດໄດ້ເນາະ ສອງຄົນກິນເບິດໄດ້ເຮົາ. ຕຸກໜຶ່ງມັນກະ 20 ລິດ ບໍ່ໄດ້ຫຼາຍ. 20 ລິດຫັ້ນແຫຼະ ຈັ່ງວ່າກິນສອງມື້ສາມມື້ກະເບິດ. ແມ່ນ. ຖ້າວ່າສອງຄົນຫັ້ນນະ ກິນນ້ຳບໍ່ຫຼາຍເນາະ. ແມ່ນ. ຊຸມເຈົ້າບັດກິນບໍ່ຫຼາຍ ວ່າຈົນຢາກຮອດອາທິດ. ຫ້າມື້ ຢ່າງສູງສຸດຫ້າມື້. ແບບເຄີຍມີອັນແບບ FC ແບບໂທມາແບບເດັ່ນແບບຫົວຢູ່ນຳຢູ່ບໍ່ ທີ່ວ່າຂ້າຖ່າຍຄລິບມາ? ບໍ່ ແຕ່ກີ້ມີ. ໃນໂທລະສັບເຫ້ຍ. ແຕ່ກີ້ຊຸມເຈົ້າມີໂທລະສັບບໍ່? ມີທາງຕິດຕໍ່ບໍ່? ແຕ່ກີ້ເພິ່ນຊື້ ແຕ່ກີ້ເພິ່ນຊື້ໃຫ້ ເພິ່ນຊິເຮັດເຮືອນແລ້ວ ເພິ່ນຊື້ໃຫ້ ໂທລະສັບມາໃຫ້. ອໍ ມາແລ້ວນອນຢູ່ນອກ ບໍ່ຮູ້ເມືອ ເຂົາມາເອົາ. ນອນໃນນີ້ແຫຼະ. ກະເອົາກາງຄືນ. ໄປເລີຍ ກະບໍ່ໄດ້ມີໂທລະສັບເລີຍ. ອໍ ແມ່ຫານອນຢູ່ໃນ ເຮົານອນຢູ່ນອກ ມື້ນະ. ອໍ ມືຢາກເຫ້ຍອີ່ຫຼີມື້ນັ້ນ. ມັນຢາກເຫ້ຍ. ນອນຢູ່ນອກ ຟັງເພງໄປຟັງເພງມາ ຫຼັບ ຫຼັບປະໂທລະສັບ. ອ່ານໜັງສືເປັນຢູ່ບໍ່ ຄືເຈົ້ານີ້ກະ? ໄດ້ຢູ່. ອ່ານໄດ້ຢູ່ເນາະ. ຄອມມົງຄອມເມັນຮູ້ຈັກເບິດ ເວລາອັນ FC ເພິ່ນຄອມເມັນໃນຄລິບໃນຫຍັງ. ຮູ້. ໂຫຼດຄລິບກະເປັນ. ຂອງເຄີຍເຮັດນຳແມ່ມອນເດ້ ແມ່ມອນໃຫ້ໄປໂຫຼດໃຫ້. ໂອ້ ໂດຍ ໂດຍ. ເຈົ້າຫຼິ້ນໂທລະສັບກະເປັນເນາະ. ແມ່ນໆໆ ລາວຫຼິ້ນ ໂທລະສັບກະເປັນ ອ່ານໜັງສືກະເປັນ. ແຕ່ວ່າ ຮຽນຢູ່ ບໍ່ໄດ້ແຕ່ພາສາອັງກິດແຫຼະ ພາສາ ໂອ້ ພາສາລາວນີ້ໄດ້. ພາສາໄທກະໄດ້ບໍ່? ໄດ້. ເອົາ ເພາະວ່າມັກພິມໄທຫຼາຍກວ່າ. ໂທ້ ຜູ້ບ່າວມັກພິມໄທ. ເຮົາເລີຍມັກພິມ. ອໍ ຄືວ່າຜູ້ບ່າວສົ່ງມາລົມ ມັກພິມໄທຫຼາຍກວ່າ. ເນາະ ຈັ່ງໃດກະຝາກເປັນກຳລັງໃຈໃຫ້ແດ່ພີ່ນ້ອງເອີຍ. ງ່າຍໆວ່າເຮົາດຶ້ງແຫຼະພີ່ນ້ອງ ແບບດຶ້ງ ແລ້ວກະໜຶ່ງມາໃນການສື່ສານ ຫຼືວ່າການເວົ້າການຈາເນາະ. ຄົນລາວເຮົານີ້ເປັນຫຍັງຈັ່ງເວົ້າໄທເກັ່ງ ຫຼືວ່າຮຽນພາສາໄທແບບ ຄືກັນ. ໜຶ່ງ ພາສາຄືກັນ. ບໍ່ແມ່ນວ່າພາສາຄືກັນ ເຮົາເບິ່ງໂທລະທັດເດ້ ເບິ່ງທີວີເດ້. ອັນດັບແລກເຮົາເບິ່ງນີ້ແມ່ນເບິ່ງໜັງຊ່ອງ 7 ຊ່ອງ 3 ໂລດເນາະ. ຊ່ອງ 9 ແບບ ຊ່ອງ 9 ຊ່ອງ 5 ເຈົ້າຕ້ອງເວົ້າໃຫ້ເບິດ. ບັດໜັງລາວນີ້ເຮົາບໍ່ຄ່ອຍເບິ່ງ. ແມ່ນ. ເຮົາບໍ່ຄ່ອຍເບິ່ງໜັງລາວ. ເບິ່ງ ແມ່ນ ພີ່ນ້ອງເອີຍເນາະ ຊິຣີວິວ ເບິ່ງແຕ່ໜັງໄທ ແລ້ວກະເວລາຊຸເພິ່ນເວົ້າຫັ້ນເວົ້ານີ້ ເຮົາກະ ເຮືອນລາວເບິ່ງແດ່ ມີແຕ່ເອົາ ເພາະ ະວ່າແຕ່ກີ້ ຄາວແຕ່ກີ້ບໍ່ໄດ້ມີ ກ້ອນຫີນມາຕັ້ງໄວ້ ໂທລະທັດນະ ທີວີຫັ້ນແຫຼະ ເນາະ. ເບິ່ງ ເອົ້າ ຈັ່ງໃດກໍຝາກເປັນກຳລັງໃຈໃຫ້ກັນແດ່ພີ່ນ້ອງເອີຍເນາະ. ເອົາມາເປັນບົດຮຽນບາດ ເລື່ອງໜັງສື ຝາກເປັນກຳລັງໃຈໃຫ້ກັນແລະກັນແດ່ເນາະ. ຂໍໃຫ້ມີຊີວິດທີ່ດີຂຶ້ນ ຈັ່ງໃດກໍຂໍໃຫ້ເລີກໃຫ້ເຊົາໃຫ້ມັນໄດ້ ສຳລັບສາວຈ້ອຍກໍ ໃນສິ່ງທີ່ມັນບໍ່ດີກໍໄດ້ເນາະ. ເອົ້າ ພີ່ນ້ອງເອີຍ ໃຫ້ກຳລັງໃຈກັນໄປ ເຮັດຈັ່ງໃດກໍເນາະ. ຈັ່ງໃດກໍສຳລັບຄລິບນີ້ກໍ ຕຸສິດກໍຊິໄດ້ຂໍຕົວຈົບຄລິບກ່ອນເດີພີ່ນ້ອງ ຫຼືວ່າລາພໍ່ແມ່ພີ່ນ້ອງໄປກ່ອນ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າສະບາຍດີພີ່ນ້ອງ.